ມື້ນີ້ຄິດຢາກກິນຂະໜົມຕົ້ມ ກໍເລີຍຊິມາເຮັດຂະໜົມຕົ້ມກິນເນາະທຸກຄົນ. ຖ້າເປັນທາງບ້ານມາມອງເອລິດເອລິນແຖວຫຼວງພະບາງ ຮ້ອງຂະໜົມອັນນີ້ວ່າແມ່ນຂະໜົມຫົວງອກເນາະທຸກຄົນ. ມື້ນີ້ກໍຈະເຮັດເປັນໄສ້ຖົ່ວເຫຼືອງ ເຮັດເປັນສອງສີ ສີໜຶ່ງເປັນສີດອກອັນຊັນ ແລ້ວກໍສີໜຶ່ງເປັນສີຂາວແບບທຳມະຊາດເນາະ. ຂັ້ນຕອນທຳອິດເຮົາກໍຊິໄປກວນໄສ້ຖົ່ວເຫຼືອງກັນໄວ້ກ່ອນເນາະ. ຖົ່ວເຫຼືອງກໍຄືຖົ່ວຂຽວແຫຼະທຸກຄົນ ເອົາໄປລ້າງ ໜຶ້ງໃຫ້ສຸກ ແລ້ວກໍມາບົດ ບົດແລ້ວກໍປະສົມນ້ຳຕານ ເກືອ ກະທິລົງໄປ ປະສົມກັນ ແລ້ວກໍກວນໄຟດ້ວຍໄຟອ່ອນເນາະ ແລ້ວກໍຈະກວນໄປຈົນກວ່າວ່າ ອັນ ຖົ່ວເຫຼືອງຂອງເຮົາມັນຈະໜຽວ ປັ້ນໄດ້ໄວ້ຊີ້ ແລ້ວກໍເອົາມາພັກປະໄວ້ໃຫ້ເຢັນ. ແລ້ວມື້ນີ້ເຮົາກໍຊິມາຕົ້ມນ້ຳດອກອັນຊັນເນາະ ໃສ່ນ້ຳລົງໄປ ແລ້ວໃສ່ດອກອັນຊັນແຫ້ງ ແລ້ວກໍຕົ້ມໄປຈົນໃຫ້ດອກອັນຊັນຂອງເຮົາມັນອອກສີໄວ້ຊີ້ ແລ້ວເຮົາກໍຊິເອົາໄປຕອງ ເອົາແຕ່ນ້ຳເນາະທຸກຄົນ. ສຳລັບສ່ວນປະສົມ ທຸກຄົນກໍສາມາດກະປະລິມານໄດ້ຕາມໃຈມັກເລີຍເນາະ ຈະເຮັດໜ້ອຍຫຼືຫຼາຍ ຫຼືວ່າມັກຫວານໜ້ອຍຫວານຫຼາຍບໍ່ໄດ້ກະກະກັນໄປໄດ້ຕາມໃຈມັກເລີຍເນາະທຸກຄົນ. ໄດ້ແລ້ວເຮົາກໍຈະໄປພັກປະໄວ້ໃຫ້ເຢັນ ແລ້ວມື້ນີ້ເຮົາກໍຈະມານວດແປ້ງສີຂາວກັນກ່ອນເນາະ ໃສ່ເປັນແປ້ງເຂົ້າໜຽວ 200 ກຣາມ ແລະ ນ້ຳທຳມະດາ 170 ml ເນາະ. ນວດໄປຈົນວ່າໃຫ້ແປ້ງຂອງເຮົາມັນໜຽວ ປັ້ນໄດ້ໄວ້ຊີ້ ກໍສະແດງວ່າໃຊ້ໄດ້ແລ້ວເນາະທຸກຄົນ. ແລ້ວມື້ນີ້ເຮົາກໍຈະໄປນວດສ່ວນຂອງແປ້ງສີຂອງດອກອັນຊັນເນາະ ເຮັດແບບເດີມ ເຮັດປະລິມານສ່ຳກັນເລີຍທຸກຄົນ. ໃສ່ເປັນແປ້ງເຂົ້າໜຽວ 200 ກຣາມ ແລະ ນ້ຳ 170 ml ເນາະ ແລ້ວກໍປະສົມກັບແປ້ງ ແລ້ວກໍນວດໃຫ້ເຂົ້າກັນດີ. ໄດ້ແລ້ວກໍໄປພັກປະໄວ້ ແລ້ວມື້ນີ້ເຮົາກໍຈະມາໜຶ້ງໝາກພ້າວ ໜຶ້ງໝາກພ້າວໄປປະມານ 5 ນາທີ ແລ້ວເຮົາກໍຈະມາເຕີມເກືອ ເຕີມເກືອແລ້ວກໍຄົນໃຫ້ທຸກຢ່າງເຂົ້າກັນດີ ແລ້ວກໍເອົາໄປເທໃສ່ຖາດພັກປະໄວ້ແບບນີ້ໃຫ້ມັນເຢັນເນາະທຸກຄົນເນາະ. ຫຼັງຈາກໄດ້ແລ້ວລຽບຮ້ອຍ ເຮົາກໍຈະໄປຕົ້ມນ້ຳປະໄວ້ ແລ້ວມື້ນີ້ເຮົາກໍຈະມາປັ້ນໄສ້ຖົ່ວເຫຼືອງກັນກ່ອນເນາະ. ຜູ້ໃດມັກປະລິມານກ້ອນນ້ອຍກ້ອນໃຫຍ່ບໍ່ໄດ້ ກໍສາມາດກະເອົາໄດ້ຕາມໃຈມັກເລີຍເນາະທຸກຄົນ. ເຮົາກໍຊິປັ້ນໄປຈົນວ່າໃຫ້ມັນແລ້ວເລີຍເນາະທຸກຄົນ. ຫຼັງຈາກເຮົາປັ້ນໄສ້ຖົ່ວເຫຼືອງໄດ້ແລ້ວລຽບຮ້ອຍ ເຮົາກໍຊິມາປັ້ນອັນແປ້ງກັບໄສ້ເຂົ້າກັນເລີຍເນາະທຸກຄົນ. ກໍຊິໃຊ້ເປັນແປ້ງທີ່ເຮົານວດປະໄວ້ນີ້ ແລ້ວກໍມາແຜ່ອອກໃຫ້ເປັນແຜ່ນ ແລ້ວກໍໃສ່ເປັນໄສ້ຖົ່ວເຫຼືອງ ເອົາໄປໃສ່ທາງໃນ ແລ້ວກໍຄຶງໃຫ້ເປັນກ້ອນກົມໆ ນຽນໆແບບນີ້ ແລ້ວກໍເອົາໄປພັກປະໄວ້ກ່ອນ ແລ້ວເຮົາກໍຈະເຮັດແບບເດີມ ເຮັດຕໍ່ໄປໃຫ້ຈົນແລ້ວເລີຍເນາະ. ສຳລັບສີຂອງແປ້ງຂະໜົມນີ້ ຜູ້ໃດມັກສີອັນໃດກໍປະສົມລົງໄປໄດ້ຕາມໃຈມັກເລີຍເນາະທຸກຄົນ. ມື້ນີ້ກໍຈະເຮັດເປັນສອງສີ ເຮັດເປັນສີຂາວ ແລະ ສີດອກອັນຊັນແບບທຳມະຊາດເນາະ. ໄດ້ແລ້ວລຽບຮ້ອຍ ເຮົາກໍ ນ້ຳທີ່ເຮົາຕົ້ມໄດ້ກໍຟົດ ແລ້ວເຮົາກໍຈະເອົາຂະໜົມລົງໄປຕົ້ມເລີຍເນາະ. ຫຼັງຈາກເຮົາເອົາຂະໜົມລົງໄປແລ້ວ ເຮົາກໍຈະຄົນສຳແຫຼະກົ້ນໜ້ອຍໜຶ່ງ ເພື່ອບໍ່ໃຫ້ຂະໜົມຕິດກົ້ນໝໍ້ ແລ້ວເຮົາກໍຈະປະໃຫ້ຂະໜົມຂອງເຮົາມັນຟູຂຶ້ນເອງແບບນີ້ເລີຍເນາະ. ຫຼັງຈາກຂະໜົມຂອງເຮົາມັນຟູລອຍຂຶ້ນເອງແບບຊີ້ ແລ້ວເຮົາກໍຈະຕົ້ມຕໍ່ໄປອີກປະມານ 2 ນາທີ ແລ້ວເຮົາກໍຈະຕັກອອກໄປເກືອກໃສ່ກັບໝາກພ້າວທີ່ເຮົາຕຽມປະໄວ້ນີ້ເລີຍທຸກຄົນ. ເວລາເຮົາເຮັດສອງສີປະສົມກັນຕັດກັນແບບຊີ້ນະ ງາມໆເນາະທຸກຄົນເນາະ. ໜ້າເສຍດາຍບໍ່ທັນໄດ້ເຮັດອັນສີຂຽວ ສີໃບເຕີຍນະທຸກຄົນ. ມື້ໜ້າຈະເຮັດເປັນສີໃບເຕີຍປະສົມນຳເນາະ. ສັງເກດເບິ່ງແຕ່ເນື້ອແປ້ງຂະໜົມຕົ້ມ ຫຼື ຂະໜົມຫົວງອກຂອງມາມອງເອລິດເອລິນນີ້ ແປ້ງໜຽວນຸ້ມດີຂະໜາດ, ທາງໃນກໍເປັນໄສ້ຖົ່ວເຫຼືອງ ຫອມຫວານມັນກຳລັງດີເດີທຸກຄົນ.